ປິດທ້າຍຂ່າວພາກນີ້ກັນທີ່ທ່ານ ວຽງສະໄໝ ສິລິພອນພັນ ຈາກອະດີດການນຳຂອງເມືອງສູ່ເຈົ້າຂອງສວນໝາກທຸລຽນທີ່ເພີ່ມມູນຄ່າສູງຂອງການຜະລິດກະສິກຳຢູ່ທີ່ເມືອງປະທຸມພອນ. ວັນທີ 15 ກໍລະກົດນີ້, ພາຍຫຼັງສຳເລັດພິທີປ່ອຍປາຄືນສູ່ທຳມະຊາດ ລົງສູ່ຫ້ວຍນ້ຳໂຕໂມະ ເຂດຜາສາດຫີນອຸບມົງ ບ້ານໂຕໂມະທ່າ, ທ່ານ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ ພ້ອມດ້ວຍຄະນະ ໄດ້ເດີນທາງໄປຢ້ຽມຊົມສວນທຸລຽນຂອງທ່ານ ວຽງສະໄໝ ສິລິພອນພັນ ອະດີດກຳມະການພັກແຂວງ, ອະດີດເລຂາພັກເມືອງ, ອະດີດເຈົ້າເມືອງປະທຸມພອນ ທີ່ຕັ້ງຢູ່ກິໂລແມັດທີ 50 ຕາມເສັ້ນທາງຫຼວງເລກທີ 13 ໃຕ້. ໃນໂອກາດການຢ້ຽມຢາມຄັ້ງນີ້, ທ່ານ ວຽງສະໄໝ ສິລິພອນພັນ ໄດ້ໃຫ້ຄວາມຮູ້ກ່ຽວກັບການປູກ, ການເບິ່ງແຍງ ແລະ ພັດທະນາສວນທຸລຽນ, ເຊິ່ງໄດ້ນຳໃຊ້ເຕັກນິກກະສິກຳທີ່ທັນສະໄໝ ແລະ ສາມາດສ້າງຜົນຜະລິດທີ່ດີ, ກາຍເປັນອີກໜຶ່ງຕົວຢ່າງຂອງການປູກພືດເສດຖະກິດທີ່ມີທ່າແຮງຂອງເມືອງປະທຸມພອນ. ພ້ອມນີ້, ທ່ານ ສົມຈິດ ແພງສະຫວັດ ໄດ້ສະແດງຄວາມຊົມເຊີຍຕໍ່ອະດີດການນຳຂອງເມືອງ ທີ່ໄດ້ມີຄວາມພະຍາຍາມ ແລະ ຄວາມຕັ້ງໃຈ ທີ່ໄດ້ຫັນມາພັດທະນາການຜະລິດກະສິກຳຕາມທິດທາງສິນຄ້າ, ສ້າງລາຍຮັບ ແລະ ປະກອບສ່ວນໃນການພັດທະນາເສດຖະກິດທ້ອງຖິ່ນ, ພ້ອມທັງຊຸກຍູ້ໃຫ້ສືບຕໍ່ນຳເອົາເຕັກນິກໃໝ່ໆມານຳໃຊ້ໃນການ